ສະບາຍດີພີ່ນ້ອງຊາວ FC ທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວສີ ສີເມືອງ ຈະພາພີ່ນ້ອງເລາະທ່ຽວຊົມບັນຍາກາດຕາມທົ່ງໄຮ່ທົ່ງນາ ແລະ ພາເບິ່ງຕົ້ນໄມ້ທຳມະຊາດອີກຊະນິດໜຶ່ງ ທີ່ສວຍສົດງົດງາມເດີພີ່ນ້ອງເດີ. ຂ້າພະເຈົ້າຈະພາໄປເບິ່ງເດີພີ່ນ້ອງເດີ. ສີເມືອງຈະພາພີ່ນ້ອງຊາວ FC ທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດ ໄດ້ເບິ່ງໄດ້ຊົມອີກເດີພີ່ນ້ອງເດີ. ເປັນຕົ້ນໄມ້ ຫຼືວ່າດອກໄມ້ຊະນິດໜຶ່ງ. ອັນນີ້ກໍເປັນຕົ້ນໄມ້ຊະນິດໜຶ່ງ ນີ້ ມັນເປັນໝາກໄມ້ສວຍສົດງົດງາມເດີພີ່ນ້ອງນີ້. ຊາວ FC ທັງຫຼາຍນີ້ງາມ ນີ້ແມ່ນຕົ້ນໝາກງິ້ວພີ່ນ້ອງນີ້. ນີ້ແມ່ນຕົ້ນໝາກງິ້ວເດີ ໝາກມັນດົກໜາງາມ ທີ່ວ່າເຂົາໄປເຮັດ ເວລາໝາກມັນແກ່ແລ້ວ ເຂົາເອົາໄປເຮັດຍັດ ເຮັດໝອນເຮັດເສື່ອເດີພີ່ນ້ອງເດີນີ້. ຊາວ FC ທັງຫຼາຍທີ່ຢູ່ຕ່າງປະເທດອາດຈະບໍ່ຮູ້ ຮູ້ສະເພາະ ສ່ວນຫຼາຍແລ້ວແມ່ນຄົນລາວເຂົາຈະຮູ້ວ່າໝາກງິ້ວນີ້ໄປເຮັດຫຍັງເນາະ. ຄົນລາວນີ້ເຂົາຮູ້ນີ້ ນີ້ໝາກມັນເປັນຈັ່ງຊີ້ເດີພີ່ນ້ອງເດີ. ນີ້ ຄົນລາວເຂົາຮູ້ນີ້. ອັນນີ້ເຂົາເອີ້ນໝາກງິ້ວ ທີ່ເຮັດໝອນ ໝູນຫົວ ຫຼືວ່າເສື່ອນອນ ຫຼືວ່າບູຮານວາສະນະເນາະ. ນີ້ເອີ້ນຕົ້ນງິ້ວ ຕົ້ນໝາກງິ້ວ ເຮັດໄປແປຮູບເຮັດເສັ້ນດ້າຍເສັ້ນຜ້າກໍໄດ້ ມາເຮັດເສື່ອນອນ ຍັດເສື່ອນອນໝອນມຸ້ງວ່າຊັ້ນຊະນີ້. ແລ້ວກໍຂ້າພະເຈົ້າຈະພາພີ່ນ້ອງໄປເບິ່ງອີກ ນີ້ ດອກໄມ້ອີກຊະນິດໜຶ່ງເດີພີ່ນ້ອງເດີ ນີ້ ທີ່ວ່າມັນເກີດຈາກທຳມະຊາດເດີພີ່ນ້ອງເດີ. ນີ້ ເຫັນບໍ່ ດອກຂາວງາມນີ້ ເຫັນບໍ່ພີ່ນ້ອງນີ້ ຊາວ FC ທັງຫຼາຍເຫັນບໍ່ນີ້. ຄົນລາວເຂົາເອີ້ນດອກແຄປ່າເດີພີ່ນ້ອງນີ້ ນີ້ ແຕ່ວ່າຕ່າງປະເທດເອີ້ນ ເຂົາເອີ້ນດອກຊາກຸຣະ. ນີ້ຄືດອກແຄປ່າສຳລັບຄົນລາວຫັ້ນນະເດີພີ່ນ້ອງ. ນີ້ ມີຫຼາຍຕົ້ນ ຫຼາຍງ່າຫຼາຍກິ່ງເດີພີ່ນ້ອງເດີ. ງາມ ດອກສວຍສົດງາມເດີ ດອກແຄປ່າ. ແຕ່ວ່າບາງຄົນເຂົາເອີ້ນຊາກຸຣະລາວເດີ ຊາກຸຣະລາວເດີ. ສີຂາວດອກແຄເດີພີ່ນ້ອງນີ້. ຕົ້ນ 30 ເຮັດ ບໍ່ແມ່ນຕົ້ນນ້ອຍເດ້ ຕົ້ນໃຫຍ່ເດ້ພີ່ນ້ອງ. ເຫງົາມັນໜາ 30 ເລີຍເດ້ພີ່ນ້ອງເດ້. ນີ້ ຍາຍຢູ່ ເປັນຊາກຸຣະລາວ ຫຼືວ່າລາວເອີ້ນວ່າຕົ້ນດອກແຄປ່າເດ້ພີ່ນ້ອງ. ນີ້ ງາມສວຍ ສີຂາວແທ້ ແທ້ເລີຍ. ເອົາສີສະເໝີພາພີ່ນ້ອງ FC ທັງຫຼາຍ ໄປຫາເລາະທ່ຽວຊົມເບິ່ງຕົ້ນຊາກຸຣະລາວເດີພີ່ນ້ອງ. ມີຫຼາຍ ອອກສາຍຫ້ວຍສາຍຮ່ອງ ຕາມທົ່ງນາປ່າດົງ ເປັນອັນທຳມະຊາດ ອັນສວຍງາມ ຕອນຍາມແລງໆ ແດດອ່ອນໆ ເດີພີ່ນ້ອງ. ຈາກນັ້ນຂ້າພະເຈົ້າຈະໃຫ້ໄປເບິ່ງໃກ້ໆ ດອກມັນເດີ ມັນສວຍສົດງົດງາມແທ້ໆ ເລີຍນີ້. ຂ້າພະເຈົ້າໄປເບິ່ງໃກ້ໆ ສະເພາະຕົ້ນມັນນ້ອຍວ່າຊັ້ນຊະ ນີ້ເດີພີ່ນ້ອງເດີ. ນີ້ ລາວເອີ້ນດອກແຄປ່າເດີພີ່ນ້ອງເດີ. ນີ້ ເຫັນຫຼືຍັງນີ້ ໃຫ້ພີ່ນ້ອງຊາວ FC ເບິ່ງໃກ້ໆ. ນີ້ ຂ້າພະເຈົ້າຈະພາໃຫ້ພີ່ນ້ອງເບິ່ງ ເຫັນຫຼືຍັງໝາກມັນພີ່ນ້ອງ ນີ້ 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 ໝາກມັນເປັນໝາກແປໆ ເດີພີ່ນ້ອງ. ນີ້ ດອກແຄປ່າ ຂ້າພະເຈົ້າວ່າກໍບໍ່ໝັ້ນໃຈວ່າສາມາດໜຶ້ງກິນໄດ້ຫຼືບໍ່ນະພີ່ນ້ອງ. ປົກກະຕິຫັ້ນນະ ຂ້າພະເຈົ້າກໍບໍ່ຮູ້ວ່າ ໜຶ່ງ ກິນໄດ້ຫຼືບໍ່. ຖ້າເປັນແຄທຳມະດາ ແຄບ້ານ ແຄເມືອງທີ່ວ່າເຂົາໃຊ້ ໜຶ້ງກິນໄດ້. ອັນນີ້ດອກແຄປ່ານີ້ບໍ່ຮູ້ວ່າໜຶ້ງກິນໄດ້ຫຼືບໍ່ ຫຼືວ່າດອກຊາກຸຣະລາວນີ້ນະ ບໍ່ຮູ້ວ່າອັນນັ້ນໄດ້ຫຼືບໍ່ນີ້. ຂ້າພະເຈົ້າໃຫ້ພີ່ນ້ອງຊາວ FC ທັງຫຼາຍເບິ່ງໃກ້ໆ ໃຫ້ເຕັມຫູເຕັມຕາເລີຍເດີພີ່ນ້ອງ. ນີ້ ສວຍສົດງົດງາມເດີພີ່ນ້ອງເດີ. ນີ້ ສວຍແທ້ສວຍວ່າເລີຍໄດ໋ພີ່ນ້ອງເອີຍ. ນີ້ ບໍ່ແມ່ນວ່າບໍ່ງາມເດ້ນີ້ ມັນກະປີໜຶ່ງກະໄດ້ເບິ່ງໜຶ່ງຄັ້ງຄືເຊັ່ນກັນເດີພີ່ນ້ອງ. ນີ້ ເຫັນບໍ່ ແມງໄມ້ແມງຕອກຈະມາຕອມກິນດອກເກສອນຂອງມັນນະ ເພື່ອປະສົມພັນນະ. ເຫັນບໍ່ພີ່ນ້ອງນີ້ ໂອ້ຍ ສວຍງາມ ຄືວ່າໄດ້ເບິ່ງໃນໜຶ່ງປີກໍໄດ້ເບິ່ງໜຶ່ງຄັ້ງເຊັ່ນກັນ. ໂຕນີ້ກໍໄດ້ ທີ່ເກີດຈາກທຳມະຊາດ ເກີດດອກໃນເລີ່ມອອກອັນນັ້ນ ຕົ້ນລະດູແລ້ງເຊັ່ນກັນເດີພີ່ນ້ອງເດີ. ນີ້ດອກແຄປ່າ ພາສາລາວວ່າ ແຕ່ວ່າຕ່າງປະເທດເອີ້ນວ່າຊາກຸຣະ. ເຫັນບໍ່ດອກ ເຫັນບໍ່ພີ່ນ້ອງເບິ່ງ ງາມເດີນີ້ ມັນບານເດີ ດອກມັນບານນີ້ ສວຍສົດງົດງາມ ງາມແທ້ງາມວ່າເດ້. ສ່ວນຫຼາຍກະຍາມງານຜູກແຂນບໍ ງານບຸນແຈກບໍ ຂ້າພະເຈົ້າກໍເອົາໄປເອ ຍ້ອງໃນຂ້າງທາງ ຂ້າງໄຊ ຂ້າງບຸນ ເຮັດໃຫ້ມັນສີສວຍສົດງົດງາມນີ້. ເຫັນບໍ່ພີ່ນ້ອງ ສ່ວນຫຼາຍກໍແບບນັ້ນນະ. ບໍ່ ມີແຕ່ວ່າຂ້າພະເຈົ້າ ບ່າວສີ ສີເມືອງ ບໍ່ໝັ້ນໃຈວ່າສາມາດເອົາໄປໜຶ້ງ ຫຼືໄປລວກກິນໄດ້ບໍ່ ເທົ່ານັ້ນນະ. ຂ້າພະເຈົ້າບໍ່ໝັ້ນໃຈຕົວດຽວນັ້ນ. ແລ້ວຈາກນັ້ນກະ ຂ້າພະເຈົ້າກະເຫັນໃນໜຶ່ງປີ ມັນຈະອອກດອກໃນຊ່ວງທ້າຍເດືອນກຸມພາ ພີ່ນ້ອງ. ນີ້ ນີ້ໝາກມັນ ພີ່ນ້ອງຊາວ FC ເຫັນຄັກຫຼືຍັງນີ້? ນີ້ ພີ່ນ້ອງເຫັນຄັກຫຼືຍັງ? ນີ້ ເດີໝາກເດີພີ່ນ້ອງເດີ. ນີ້ ຂ້າພະເຈົ້າກະໝັ້ນໃຈວ່າໜຶ້ງກິນໄດ້ຫຼືບໍ່ນີ້ເດີ ພີ່ນ້ອງ. ນີ້ ສວຍສົດງົດງາມ ບໍ່ແມ່ນ ເປັນກິ່ນຫອມໆນະພີ່ນ້ອງ ກິ່ນມັນກໍຫອມໆ ພີ່ນ້ອງນະ ຫອມໆເດ້ ຫອມແບບທຳມະຊາດນະ ແບບດອກແຄ ເຮົາໜຶ້ງເຮົາລວກ ປົນກິນໄປກັບປົ່ນກັບແຈ່ວ ຫຼືວ່າລາບປູລາບປາບ້ານເຮົາຫັ້ນນະ. ຕາມຄົນລາວເຮົາ ທຳນຽມປະເພນີລາວເຮົາເຄີຍຢູ່ເຄີຍກິນຫັ້ນນະ. ອັນນີ້ກະບໍ່ຮູ້ວ່າກິນໄດ້ຫຼືບໍ່ ຂ້າພະເຈົ້າຍັງບໍ່ໝັ້ນໃຈເດີນີ້. ແຕ່ວ່າສີມັນສົດສວຍງາມແຈ່ມໃສພີ່ນ້ອງນີ້. ເຈົ້າຖ່າຍ ໂອ້ ງາມນີ້ ໃຫ້ເບິ່ງແບບເຕັມຫູເຕັມຕາເລີຍນີ້ ແບບເຕັມອີ່ມເລີຍເດີ. ງາມນີ້ກະແມ່ນ ຕົວນີ້ກະມີຫຼາຍພີ່ນ້ອງ ມີເປັນ 10 20 ຕົ້ນອ້ອມໆເລີຍ ແຖວນີ້ ອ້ອມໆເລີຍ. ຕົວນີ້ກະແມ່ນຄືກັນເດີພີ່ນ້ອງ ຄືກັນ ມັນຈະເຫຼື້ອມແສງຕາເວັນໜ້ອຍໜຶ່ງເດີ ຫຼືວ່າແສງຕາວັນພີ່ນ້ອງເດີ ແມ່ນຄືກັນ ເຫັນບໍ່ພີ່ນ້ອງນີ້. ໂອ້ຍ ງາມ ມີຫຼາຍເປັນ 10 ຕົ້ນນະພີ່ນ້ອງ 10 20 ຕົ້ນຢາໆຢູ່ ອັນນີ້ອັນສວຍງາມ ພີ່ນ້ອງນີ້ເຫັນ ອັນນັ້ນແບບຄົນຍິ້ມວ່າຊັ້ນຊະ ເບິ່ງຍາມໃດກໍງາມ ພີ່ນ້ອງເຫັນບໍ່? ທ້າຍນີ້ກໍບໍ່ມີຫຍັງ ບ່າວສີ ສີເມືອງກໍຂໍຈົບຄລິບລົງພຽງເທົ່ານີ້. ຂໍຂອບອົກຂອບໃຈນຳຊາວ FC ທັງຫຼາຍທີ່ກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງເດີ. ຂໍຂອບໃຈ.